ະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເນາະ. ກ່ຽວຫຍ້າໃຫ້ງົວພີ່ນ້ອງເອີຍ ເພາະວ່າຊ່ວງນີ້ງົວຈ່ອຍ ຢາກຈ່ອຍຫຼາຍພີ່ນ້ອງ ບໍ່ມີຫຍ້າກິນເນາະ. ງົວປ່ອຍກໍຈ່ອຍຫຼາຍ ເຟືອງມັນເບິດແລ້ວພີ່ນ້ອງເອີຍ ເຟືອງກໍເບິດກິນ ເພາະໄຟໄໝ້ໝົດແລ້ວເນາະ. ແຕ່ລະມື້ເພິ່ນຕ້ອງມາຖ້າກິນຫຍ້າຢູ່ນີ້ພີ່ນ້ອງ ເພາະວ່າຂ້ອຍກ່ຽວໃຫ້ສອງມື້ສາມມື້ມານີ້ເນາະ ສາມມື້ລຽນແລ້ວພີ່ນ້ອງ. ແຕ່ລະມື້ຕ້ອງມາຖ້າຢູ່ ຖ້າກິນຫຍ້າວ່າຊັ້ນຊະ ຖ້າຂ້ອຍອອກມາ ຖ້າຂ້ອຍກ່ຽວຫຍ້າໃຫ້ເນາະ. ພວກນີ້ຍັງວ່າບໍ່ໄດ້ປ່ອຍເນາະ ພວກນີ້ ແມ່ລູກ ຍັງແມ່ລູກເນາະ ແມ່ລູກສອງແມ່ບໍ່ໄດ້ມາ ກໍຄືໂຕມັນຄອດໃໝ່ຫັ້ນແຫຼະ ຂ້ອຍປ່ອຍມັນມື້ວານນີ້ເນາະ ບໍ່ມາຊ້ຳ ກັບອີກແມ່ລູກຄູ່ໜຶ່ງເນາະ ບໍ່ມາສີ່ໂຕວ່າຊັ້ນຊະພີ່ນ້ອງເນາະ. ຂອງງົວ 12 ໂຕ ສອງ ສີ່ ນີ້ແປດ ພໍໄດ້ແກະຂັດພີ່ນ້ອງເອີຍ. ຫຍ້າຍາມນີ້ກໍບໍ່ຫຼາຍດອກເນາະ ຫຍ້າກໍສອງສາມໄຮ່ນີ້ ກ່ຽວໃຫ້ຊິເບິດລະ ໄຮ່ນັ້ນກໍພໍໄດ້ມີແຮງວ່າຊະ. ພໍດີງົວຕົວນີ້ຈ່ອຍ ຈ່ອຍເຫັນໂຄງມັນນະ. ດຽວມື້ນີ້ວ່າຊິສົນເຂົ້າງົວເນາະພີ່ນ້ອງ ສົນເຂົ້າງົວເຖິກຕົວນີ້ແຫຼະ ເຖິກຕົວນີ້ເນາະ ທີ່ອອກມາແຕ່ບ້ານເນາະ. ໂອ້ຍ ຢຽບບໍ່ໄດ້ຫຍ້າວ່າ. ໂອ້ ຕົວນີ້ແຜກະເຊົາເນາະພີ່ນ້ອງ ເລີ່ມເຊົາເລີ່ມແຫ້ງແລ້ວພີ່ນ້ອງເອີຍ ເລີ່ມແຫ້ງແລ້ວແຜ. ຕົວນີ້ລະຊິຄອດລູກເນາະພີ່ນ້ອງ ກໍວ່າຊິຂັງເພິ່ນໄວ້ແດ່ ດຽວອີກບໍ່ເຖິງເດືອນ ບໍ່ຈັກ ບໍ່ເຖິງອາທິດຊັ້ນນະ ເພາະນົມມັນເລີ່ມໄຂ່ແລ້ວພີ່ນ້ອງ ເລີ່ມໄຂ່ແລ້ວ. ໂອ້ຍ ໜ້າແນວນີ້ກໍບໍ່ຢາກໃຫ້ ບໍ່ຢາກພາວໃຫ້ມັນຫຼາຍພີ່ນ້ອງ ເອົາໃຫ້ເທື່ອລະໜ້ອຍ ໃຫ້ກິນເທື່ອລະໜ້ອຍ ຫຍ້າມັນມັກຢຽບ ໃຫ້ກິນຫຼາຍເພິ່ນກໍຢຽບຫຼາຍ ແບບໂຕແກ່ເພິ່ນກໍບໍ່ກິນ ຄືງົວໂຕນີ້ ໂຕແກ່ກໍບໍ່ກິນ ໝໍນີ້ແຮງຈ່ອຍ ໝໍນີ້. ນ້ຳໃຫ້ກິນອີກເນາະພີ່ນ້ອງເນາະ ຮອດຍາມນີ້ກໍນ້ຳກໍອຶດພີ່ນ້ອງເອີຍ. ໄດ້ແມ່ໂຕນີ້ມາເນາະ ມາພ້ອມລູກ ນ້ຳກໍຢາກອຶດພີ່ນ້ອງເອີຍ. ຮອດຍາມເດືອນ 4 ເດືອນ 5 ບໍ່ມີນ້ຳແລ້ວ ບໍ່ໄດ້ຕົກຫຍັງ ຄິວນ້ຳແຫ້ງມາເດີ. ກໍຕ້ອງມາເປີດນ້ຳໃຫ້ເພິ່ນອີກນະ ເພາະວ່າມັນເຄີຍກິນ ມັນກໍຕ້ອງມາຖ້າກິນເນາະພີ່ນ້ອງ ຖ້າກິນນ້ຳ ຖ້າກິນຫຍ້າຢູ່ນີ້. ເຮົາກໍແຄ່ກ່ຽວຫຍ້າໃຫ້ມັນ ກ່ຽວເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ. ສຳຄັນນ້ຳເນາະພີ່ນ້ອງ ບໍ່ໃຫ້ຂາດນ້ຳ ຖືວ່າຍາມນີ້ມັນອຶດນ້ຳພີ່ນ້ອງ. ເຊິ່ງທີ່ນີ້ກໍເປັນໜອງແບບມັນສົກກະປົກຫັ້ນນະ ນ້ຳບໍ່ສະອາດເນາະ. ຄືເຮົາເປີດໃຫ້ກິນແນວນີ້ກໍຄືວ່າເປັນນ້ຳສະອາດເນາະ. ພໍລະ ໂຕນີ້ຊິຖ່າຍນ້ຳເນາະພີ່ນ້ອງ ຂອງໃສ່ໄກ່ນີ້ ເປີດໃສ່ມັນລົ້ນເລີຍ ລົ້ນອອກເລີຍນະ ນີ້ມັນໄຫຼລົ້ນອອກເລີຍ. ຊິຖ່າຍນ້ຳມັນເລີຍ ນ້ຳມັນຂຽວຫຼາຍ. ກິນນ້ຳກິນຫຍ້າແລ້ວກໍໂອເຄແລ້ວ ດຽວມັນກໍເລາະ. ຍາມມື້ແລງບໍ່ໄດ້ນອນນີ້ນະພີ່ນ້ອງ ໄປນອນແຖວຕີນພູພຸ້ນເນາະ ເລາະກິນໄປເລີຍ ໄປແຖວຕີນພູ. ຍາມມື້ເຊົ້າກໍເລາະເຂົ້າມາແລ້ວ ເລາະເຂົ້າມາກິນນ້ຳເນາະ. ທີ່ຈິງມັນຊິກິນນ້ຳຢູ່ຫັ້ນ ຢູ່ໜ້າທົ່ງນັ້ນເນາະ ແຕ່ວ່າມັນມີບ່ອນກິນນະ ມັນກໍມາກິນຢູ່ນີ້. ນ້ຳມັນຫັ້ນກໍບໍ່ສະອາດດອກ ນ້ຳແບບງົວເບິດທີບເນາະ ມາກິນບ່ອນດຽວ ມັນກໍສົກກະປົກພີ່ນ້ອງເອີຍ ແບບທັງລົງທັງຂີ້ທັງຍ່ຽວໃສ່ບ່ອນດຽວ. ຖ້າມັນມານີ້ເລີຍກໍຊິເປີດໃຫ້ກິນຄູ່ມື້ຢູ່ດອກພີ່ນ້ອງ ບາງມື້ມັນກໍບໍ່ມາຫັ້ນນະ. ຫຼືວ່າມັນມ້າ ແຕ່ວ່າຂ້ອຍບໍ່ໄດ້ມ້າເນາະ ແບບມ້າບໍ່ຖືກຈັງຫວະກັນຫັ້ນນະ. ດຽວນີ້ມັນມ້າ ມັນມ້າຕອນເຊົ້າ ມັນກະຖ້າຢູ່ນີ້ເລີຍເດ້ ຖ້າຢູ່ຂ້າງຮົ້ວຄືຈັ່ງຊີ້ນະ ກິນແຖວນີ້ເນາະ. ມັນຢາກກິນຫຍ້າເນາະ ແບບຂ້ອຍມາຂ້ອຍກ່ຽວຫຍ້າໃຫ້ມັນຫັ້ນແຫຼະ ມັນກະເລີຍເຄີຍ ບັດນີ້ສອງສາມມື້ມັນກະເປີດນ້ຳເປີດໃນໃຫ້ມັນກິນ. ບໍ່ໄປໃສມາໃສເນາະພີ່ນ້ອງ. ວ່າອີກແມ່ລູກຄູ່ໜຶ່ງຫັ້ນ ບາງຢ່າງນີ້ມາຢູ່ເນາະ ມັນໄປລະ ມັນໄປຫາລູກມັນພຸ້ນ. ກະຖືວ່າຄົບເນາະພີ່ນ້ອງ ມາຄົບເບິດລະ. ຫອບເຟືອງໃຫ້ເພິ່ນກິນ ວ່າເຟືອງຍາມນີ້ເບິດລະ. ຂັ້ນຕອນຕໍ່ໄປກະຄືຊິຊົນເຂົ້າໂຕນີ້ເນາະພີ່ນ້ອງ ເພາະມັນໃຫຍ່ນະພີ່ນ້ອງເອີຍ. ອັນນີ້ປີປາຍເນາະ ເດືອນ 5 ເດືອນ 6 ພຸ້ນແຫຼະ ຄົບ 2 ປີເນາະ ອີກ 2-3 ເດືອນພີ່ນ້ອງ 2 ເດືອນເນາະ ເດືອນ 6 ເດືອນ 7 ນີ້ແຫຼະ ປະມານນັ້ນ ເດືອນ 6 ແຫຼະ ມັນເກີດເດືອນ 6. ຕຽມເຮັດແຕ້ມເຮັດອີ່ຫຍັງບໍ່ໄດ້ເນາະພີ່ນ້ອງ ມີແຕ່ຊິຫາບ່ອນທີ່ເໝາະສົມນັ້ນ ຈັດການເພິ່ນບາດນີ້. ຊົນເຂົ້າເນາະ ດຶງຍາກຫຼາຍພີ່ນ້ອງ ຖ້າໃຫຍ່ຂຶ້ນໄປແຮ່ງຊິຍາກເນາະ ຕ້ອງຊົນເຂົ້າ ເພາະງົວເຮົານີ້ລ້ຽງໄປຫຼາຍປີວ່າຈະເຮັດພໍ່ພັນເນາະ ງົວໂຕນີ້. ໝໍ້ນີ້ກະລ່າມໃຫ້ກິນອີ່ມແລ້ວເນາະ ນີ້ທ້ອງເຕັມແລ້ວ. ມັນຫຍ້າແກ່ມັນບໍ່ກິນພີ່ນ້ອງ ທີ່ຂ້ອຍກ່ຽວມາໃຫ້ມັນບໍ່ກິນ ກະເລີຍລ່າມມັນຊະໂຕດຽວ ລ່າມໃຫ້ມັນເລາະກິນອີ່ມແລ້ວ. ດຶງເຂົ້າໄປ ເຂົ້າໄປ ໂຄກໄປເບິ່ງເລີຍກະໄດ້ ແນ່ ຫຼຸດຊ້ຳ ມັນເຂົ້າໄປລົງຢານີ້. ຈະເຮັດອີ່ຫຍັງ? ຊົນເຂົ້າມັນ. ໂອ້ຍ ເຄີຍມາຊົນເຂົ້າບໍ່? ເຄີຍ ພູເຂົາອັນນີ້ໂພດ. ດຶງໄວ້ ເອີຍ. ວ່າຈະໄດ້ກະດູກເດີ ຍານ. ແຮງຍາກ ຍາກເລີຍ. ຄັນເຮັດຮູ້ຖືກໝ່ອງມັນບໍ່ຍາກດອກ. ຮຽບຮ້ອຍ ຮຽບຮ້ອຍ ຢູ່ ໂອ້ຍ ຄາວດຽວ ຄາວດຽວ ງ່າຍໆເນາະພີ່ນ້ອງເນາະ ງ່າຍໆ ງ່າຍໆ ບໍ່ຕິດເລື່ອງດອກເນາະ. ສ່ເພື່ອຫຍັງນະ? ເພື່ອຄວາມສວຍງາມ. ຮຽບຮ້ອຍເນາະພີ່ນ້ອງ ສວຍງາມ ເດືອນໜ້ອຍດຽວເນາະ ແທກ ແຕ່ວ່າເຊືອກຫັ້ນຍັງຊິເຮັດໃຫ້ມັນງາມໆ ຖ້າມັນຊາວເຈັບກ່ອນພີ່ນ້ອງ ຖ້າມັນຜ່ານໄປຈັກ 30 ວັນກ່ອນ ຈັ່ງຊິແປງ ດຶງງ່າຍເລີຍ ແຕ່ມັນຫຸເນາະພີ່ນ້ອງ ງົວໂຕນີ້ ແບບບໍ່ຫຼິ້ນບໍ່ຫຍັງ ປົກກະຕິງົວແຕ່ໂຕໄດ້ເນາະ ຫຼິ້ນມັນຊະ ດຶງງ່າຍເລີຍນະ ດຶງງ່າຍ. ງ່າຍແລ້ວມັນດຶງຍາກເນາະ. ເຫຼັກທີ່ເຮົາໃສ່ແທງກັນພີ່ນ້ອງ ສະບາຍເນາະ ແທງປຶບກໍສອດເຊືອກເຂົ້າໃນເນາະ. ແຕ່ກີ້ ແຕ່ຄາວແຕ່ກີ້ໃຊ້ແຕ່ເຫຼັກ ເຫຼັກຊີ້ ເຫຼັກຫຍັງຫັ້ນນະ ແທງເນາະ ແລ້ວກໍເພື່ອຊິເອົາເຊືອກເຂົ້າໃສ່ກໍບໍ່ແມ່ນງ່າຍເນາະ. ດຽວນີ້ມັນ ເຄື່ອງຂອງເຂົາເຮັດມາທັນສະໄໝ ດຽວນີ້ສະບາຍ ແທງ ສົນເຂົ້າແລ້ວຄືເຖົ້າຄືຫຍັງໄປແລ້ວບາດນີ້ ແຕ່ງົວທັນຮອດ 2 ປີເນາະ. ແຕ່ເທື່ອວ່າມັນຊິສົນຜູ້ດຽວກັນພີ່ນ້ອງ ງົວແຕ່ໂຕເນາະ ເອງເບິດ. ຊ່ວງບໍ່ເຄີຍສົນຫັ້ນ ຄືຈະວ່າຍາກໆເລີຍ ແທງກໍຄືຈະວ່າຍາກໆ ບັດພໍເຮົາເຄີຍແລ້ວມັນກໍງ່າຍພີ່ນ້ອງ ແທງຄາວດຽວ ຄາວດຽວເນາະ. ຕອນບໍ່ເຄີຍ ໂອ້ຍ ຍາກ ເຮົາແທງບໍ່ຖືກຈຸດມັນກໍເຈັບເນາະ ມັນກໍດີ້ນແຮງພີ່ນ້ອງ. ມັນຖືກຈຸດມັນກໍບໍ່ເຈັບ ມັນກໍບໍ່ດີ້ນແຮງປານໃດ. ນີ້ເລືອດບໍ່ໄດ້ອອກພໍດີເນາະ ອອກໜ້ອຍໜຶ່ງພີ່ນ້ອງ. ເຈີຢາມາໃຫ້ພວກເພິ່ນກິນອີກເນາະພີ່ນ້ອງ ຮອບແລກເນາະ. ໝໍນີ້ອີ່ມແລ້ວໝໍນີ້ ແຕ່ມື້ກະຢູ່ແຕ່ນາພີ່ນ້ອງເອີຍ ຈົນຄ່ຳເນາະ ຈັ່ງວ່າຈັກຊິເຮັດຫຍັງ ເກືອປາເກືອເປັດຮຽບຮ້ອຍເນາະ. ອັນນີ້ປາຊິເອົາເມືອພີ່ນ້ອງ ເມືອເຮັດກິນແລງເນາະ ເພາະວ່າບໍ່ມີແນວກິນ ສອງ ສີ່ ຫົກ ເຈັດໂຕນີ້ແຫຼະ ປາດຸກໃຫຍ່ແທ້ໆ. ໄດ້ກິນແລ້ວລະປາດຸກເນາະ ກິນໄດ້ປີ້ງລະ ໄກ່ກະເກືອຮຽບຮ້ອຍ ເກືອແຕ່ຊຸມໄກ່ນ້ອຍລະ ຊຸມໄກ່ໃຫຍ່ມັນໄປຫາກິນເບິດເນາະ. ໄປພີ່ນ້ອງ ພວກເຮົາຊິໄດ້ປິດຄລິບໄປພຽງສ່ຳນີ້ເນາະ ພໍ້ກັນ EP ໜ້າພີ່ນ້ອງ.